Traffic ຄຳວ່າ traffic light ແປວ່າໄຟແດງເນາະ, ອັນນີ້ໄຟແດງ ໄຟແດງເດີ ຕົວນີ້ traffic light ແປວ່າໄຟແດງ. ແລ້ວຄວາມໝາຍເດ ສະນັ້ນ ໃນໄຟແດງວ່າແນວໃດ? Traffic light ແປວ່າໄຟແດງ ສາມສີ່ແຍກກໍມີເນາະ ໄຟແດງ ໄຟຂຽວ ໄຟແດງເນາະ ເລື່ອງໄຟແດງ ໄຟແດງພາສາອັງກິດນັ້ນ ຄວາມໝາຍສັນຍະລັກອີ່ຫຍັງ ໄຟແດງ? ຢຸດ ຢຸດເນາະ Stop. ຢຸດ stop. ອາຈານຊິໄລ່ໄປເດີ ຢູ່ໃນມັນມີສາມໄຟເນາະ traffic light ເປັນ stop ແມ່ນບໍ່? Yes. Stop. ເອົາຕົວເຫຼືອງໆເດ້ ພາສາອັງກິດວ່າແນວໃດ ຕົວເຫຼືອງໆ? ກຽມ stop. ກຽມ stop ຫວາ? ກຽມຢຸດ ກຽມໄປ. ໂຕເຫຼືອງມັນວ່າ watch ຫຍັງ? ແຄ່ ລະວັງເດີນີ້ເດີ ລະວັງ ຊະລໍໃນຄວາມໝາຍມັນເນາະ ກ່ອນຊິໄປນັ້ນລະມັດລະວັງ ຊະລໍຄວາມອັນນັ້ນນະ watch carefully. ຕົວຂຽວເດ້ ຕົວຂຽວວ່າແນວໃດ? ໄຟຂຽວນະ ເຫັນວ່າລະເລັ່ງເອົາວ່າແຕ່ວ່າ Go ahead ເດີ go ahead ແປວ່າໂຕໄປເນາະ ອັນນີ້ແມ່ນຢຸດ ອັນນີ້ແມ່ນຊະລໍໄວ້ເບິ່ງກ່ອນເນາະ ແລ້ວຄັນເປັນຕາໄປແລ້ວກໍໄປ ບໍ່ເປັນຕາໄປກໍບໍ່ໄປ ແລ້ວຕົວນັ້ນ go ahead. ໂອເຄ ບາດນີ້ເຮົາມີທາງຫຍັງກໍໄປແລ້ວກໍມັນບໍ່ໃຫ້ກັບມານະ ທາງລົງບໍ? ທາງຫຍັງ? ໄປທາງໃດທາງດຽວນະ? One way. ຮະ? ບໍ່ ອັນ ສົມມຸດເຮົາໄປແລ້ວເຂົາໄປຂຶ້ນ ເຮົາຂຶ້ນນະ ທາງຂຶ້ນ ທາງລອງເນາະ ອັນທາງຂຶ້ນທາງລອງ ພາສາອັງກິດເຮົາໄປໄດ້ທາງດຽວແມ່ນບໍ່? ບໍ່ໃຫ້ໄຂວ້ກັນນະ. ໂອເຄ ພາສາອັງກິດວ່າແນວໃດ? ທາງລອງ ທາງນັ້ນບັດນີ້ນະ. ອັນນີ້ເປັນ one ຫຍັງ? One ຫຍັງເກາະ? ອັນນີ້ເປັນ one way ເນາະ one way. ສົມມຸດເຮົາບອກຕ່າງປະເທດເນາະ ໄປນີ້ມັນບໍ່ຕ້ອງຂີ່ຂຶ້ນຂີ່ອັນນັ້ນເນາະ one way side road ອັນນີ້ເພີ່ມເຕີມກໍໄດ້ເນາະ ແຕ່ວ່າຄັນວ່າ one way ມັນກໍເຂົ້າໃຈຢູ່ເນາະ one way ຫຼືວ່າ one road ຕົວນີ້ນະ. ອັນນີ້ one way road ເນາະ ທາງໄປໄດ້ທາງດຽວເນາະ. ບັດນີ້ທາງໄຂວ້ກັນເດ້ຊັ້ນນະ ຫຼາຍເນາະ. ເອົາມາຊອກທາງໝົດເລີຍ ພວກເຈົ້າຢາກຮູ້ທາງແບບໃດບັດນີ້ນະ. ອັນນີ້ໄດ້ແລ້ວເນາະ ອັນນີ້ໄຟແດງ ອັນນີ້ທາງ ທາງຄົດ ທາງຊັນ ທາງຄົດ ທາງຊັນ ຫຼາຍເດ້ເນາະ. ເພາະວ່າອັນນີ້ທາງ ເອົາທາງທຳມະດານີ້ມັນຢູ່ໃນຕົວເມືອງ ທາງສາມແຍກບັດນີ້ນະ. ທາງສາມແຍກ T ເລີຍເນາະ T ຍ້ອນວ່າເຂົາໃສ່ T junction ມັນນັ້ນນະ T ມັນໄປແລ້ວມັນແຍກເດ້ ແຍກຊ້າຍແຍກຂວາ T ຂີດກໍໄດ້ເດ້ ຂີດ T junction ເດີ. ແລ້ວບາງເທື່ອໃສ່ fork ກໍໄດ້ເນາະ fork ສ້ອມ ແຕ່ວ່າຕົວນີ້ແນະນຳເນາະ ຕົວນີ້ເປັນ T junction ສາມແຍກ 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 ສີ່ແຍກ ພາສາອັງກິດວ່າແນວໃດ? ສີ່ແຍກບັດນີ້ນະ Intersection. ສີ່ແຍກມີຫຼາຍໂຕເດີ ຕົວນີ້ສີ່ແຍກເນາະ ມີໂຄ້ງ ມີມົນ ມີອັນນັ້ນ ສາມ ສີ່ ອັນ ຕົວອັນນີ້ສີ່ແຍກ ເຂົາໃສ່ຕົວນີ້ເດີ cross ຫຍັງ cross road ເດີ. ບາງເທື່ອສີ່ແຍກບໍ່ມີໄຟແດງ ເຂົາເວົ້າຈັ່ງຊີ້ເລີຍເນາະ ຫຼືວ່າ intersection ກໍໄດ້ເນາະ. ຈັ່ງນັ້ນໄປຕໍ່ວົງວຽນເນາະ ໄດ້ສາມແຍກ ສີ່ແຍກ. ຕົວທີຫ້າບັດນີ້ນະ ຕົວທີຫ້າຊິວ່າແນວໃດ? ວົງວຽນເນາະ ວົງວຽນຕົວນີ້ໃສ່ round ໃສ່ຕົວນີ້ roundabout ຫຼືວ່າ circle ເນາະ ວົງວຽນ ສີ່ແຍກ ສາມແຍກ. ອາຈານບໍ່ຖະໜັດປານໃດເນາະ ຜູ້ອັນໄປຮຽນຂັບລົດຄືຊິອັນນັ້ນເນາະ ຄືຊິໄດ້ຢູ່. ໄດ້ທາງ ບາດນີ້ທາງອັນ ທາງໄຂວ້ກັນເດ້ ໄປໄດ້ທັງສອງ ໃສ່ two ຄືກັນເດ້ເນາະ two ຫຍັງ? Two way ເດີ two way traffic ສັນຈອນເນາະ ໄປໄດ້ສອງທາງ ຮຽບຮ້ອຍແລ້ວ Two way traffic one way ຕົວນີ້ເດີ ໄປໄດ້ສອງທາງເນາະ. ອັນນີ້ໃສ່ one way ກໍໄດ້ເດີ one way traffic ໃສ່ traffic ອັນນີ້ກໍໄດ້ຄືກັນ ຕົວນີ້. ໂອ້ ກິນເຂົ້າແລ້ວມີແຮງບັດນີ້ນະ Traffic ເບິດແລ້ວບັດນີ້ ເອົາທາງຫຍັງອີກບັດນີ້ນະ? ມີຫຼາຍເນາະ ທາງໂຄ້ງ ທາງໂຄ້ງວ່າແນວໃດບັດນີ້ນະ? ໂຄ້ງອັນຕະລາຍເນາະ ໂຄ້ງ ມີໂຄ້ງ ໂຄ້ງອັນຕະລາຍເນາະ. ທາງໂຄ້ງວ່າແນວໃດ? ທາງໂຄ້ງພາສາອັງກິດວ່າ curve ເດີ curve. ຄັນວ່າໂຄ້ງອັນຕະລາຍ ໂຄ້ງມັນຊິເຈີດເນາະ ເຮົາໃສ່ໂຄ້ງອັນຕະລາຍໃສ່ sharp ບໍ່ໃສ່ dangerous ແລ້ວໃສ່ sharp ເນາະ sharp curve sharp curve ແປວ່າໂຄ້ງອັນຕະລາຍ ຢູ່ປ້າຍເດ້ ສ່ວນຫຼາຍເຮົາໄປຕາມທາງເຫັນມັນໂຄ້ງ ມັນໂຄ້ງອັນຕະລາຍ sharp ເນາະ sharp ເດີ ແຫຼມເນາະ ແປວ່າແຫຼມ ແຫຼມ ແຕ່ວ່າໃນທີ່ນີ້ແປວ່າໂຄ້ງອັນຕະລາຍ ແປ sharp curve ຕົວນີ້ຂຽນຕິດກັນເດີ ຕົວຄຳວ່າ roundabout ສ່ວນຫຼາຍມີແບບນີ້ເນາະ ແຕ່ວ່າໄດ້ໃຊ້ດູມັນພວກນີ້ແຫຼະເນາະ ເວລາເຮົາບອກທາງ one way traffic ດຽວບອກຕ່າງປະເທດດີໆເດີເນາະ ຕົວນີ້ ບອກມັນດີໆເນາະ ຕຳຫຼວດມັກເປົ່າເລີຍເນາະ ເວລາໄປບໍ່ຖືກທາງນະເນາະ ວ່າທາງລ່ອງ ທາງອັນນັ້ນ ທາງຂຶ້ນນະ ລະວັງໄປສະຫຼັບກັນເນາະ ໄປຂວາອີກ ບາດນີ້ສະເພາະທາງລັດ ທາງຕັນໃສ່ dead ເນາະ ຕັນເນາະ ມີທາງອອກ dead ຫຍັງ dead end road ເດີ ຕົວນີ້ທາງຕັນເດີ ຕົວນີ້ບໍ່ແມ່ນທາງ ບໍ່ໄດ້ແປວ່າຕາຍເດ້ ໃນທີ່ນີ້ແປວ່າມັນຕັນ ຢູ່ໃນອັນນີ້ກໍບໍ່ໄດ້ແປວ່າໂຄ້ງແຫຼມເດ້ເນາະ ໂຄ້ງອັນຕະລາຍເດ້. ສະນັ້ນຄຳສັບພາສາອັງກິດບໍ່ຕາຍໂຕເນາະ ມັນແປໄປກັບບໍລິບົດທີ່ເຮົາໃຊ້ເນາະ ບາງເທື່ອໃຊ້ນິດໜຶ່ງກໍແປໄປຕາມເນື້ອເລື່ອງຂອງມັນ.